ໄດ້ຮັບມູນຄ່າໂທທັນທີເນາະ, ຮັບເງິນເພື່ອໄປຕື່ມມູນຄ່າໂທເຂົ້າມາໃນລະບົບ ຄື 50,000 ກີບປັບໃນລະບົບເລີຍນະ. ເຮົາສາມາດເອົາໄປຕື່ມເງິນໄດ້ເລີຍ 50,000 ກີບນີ້ນະ. ແລ້ວຕື່ມທຸກຄັ້ງກໍຈະໄດ້ຮັບ5%ຄືກັນເນາະ. ແລ້ວໂບນັດກໍຫ້າຊັ້ນຄືກັນ, ແຕ່ວ່າແຕ່ລະຊັ້ນແຕກຕ່າງກັນ. ຄືຊັ້ນທີໜຶ່ງ ຖ້າເຮົາແນະນຳເປັນຜູ້ແນະນຳເອງ ເຮົາຈະໄດ້ຮັບຜູ້ລະ25,000 ກີບເນາະ, ຢູ່ນີ້ເນາະ ຈະໄດ້ຮັບຜູ້ລະ 25,000 ກີບ. ແລ້ວຊັ້ນທີ່ເຮົາແນະນຳແລ້ວເຂົາໄປແນະນຳຕໍ່ ເຮົາບໍ່ແມ່ນຜູ້ແນະນຳແລ້ວ ແມ່ນລູກຂອງເຮົາເປັນແນະນຳຕໍ່, ຊັ້ນລູກຂອງເຮົາແນະນຳຕໍ່ ເຮົາມີແຕ່ຢູ່ລະ ເຮົາກໍໄດ້ເງິນ ຈະໄດ້10,000 ກີບຕໍ່ຄົນ ທີ່ວ່າເປັນຊັ້ນທີ່ຜູ້ແນະນຳເຮົາເຂົາໄປແນະນຳຕໍ່ນະ. ແລ້ວຊັ້ນທີສາມ ຊັ້ນທີສີ່ ຊັ້ນທີຫ້າ ທີ່ເຂົາມີການແນະນຳຕໍ່ ແນະນຳຕໍ່ ແນະນຳຕໍ່ ແນະນຳຕໍ່ກັນ ເຮົາບໍ່ໄດ້ແນະນຳແລ້ວ ມີແຕ່ເຂົາແນະນຳຕໍ່ ແນະນຳຕໍ່ ເຮົາກໍຈະໄດ້ຜູ້ໜຶ່ງ 50,000 ກີບ ຜູ້ໜຶ່ງ50,000 ກີບໝົດເລີຍນະ. ນີ້ຄືຄ່າແນະນຳ. ແລະຍັງມີຄ່າບໍລິຫານທີມ ຫຼືວ່າຄ່າຈັບຄູ່ເນາະ, ຄ່າຈັບຄູ່ກໍລວມເຖິງຫົກຊັ້ນເນາະ. ຊັ້ນທີໜຶ່ງນີ້ຈະເປັນຊັ້ນທີ່ເຮົາແນະນຳທັງໝົດ, ແນະນຳມາໄດ້ຈັກຄົນກໍເປັນຊັ້ນທີໜຶ່ງໝົດເລີຍນະ, ແນະນຳໄດ້ຮ້ອຍໆ ພັນໆ ແສນໆ ລ້ານໆ ຄົນກໍເປັນຊັ້ນທີໜຶ່ງໝົດເລີຍນະ. ພາບທີ່ວ່າເລກ 5ນີ້ເປັນການຕົວຢ່າງຊື່ໆເນາະ, ສາມາດແນະນຳໄດ້ຫຼາຍທີ່ສຸດເລີຍ. ຫຼາຍເທົ່າທີ່ຈະຫຼາຍໄດ້ເນາະ, ຄືເປັນຮ້ອຍໆ ພັນໆ ຄົນກໍໄດ້ເນາະ, ຈະເປັນຊັ້ນທີໜຶ່ງໝົດເລີຍ. ຫຼັງຈາກນັ້ນເຂົາໄປແນະນຳຕໍ່ ຈະເປັນຊັ້ນທີສອງເນາະ, ແລ້ວແນະນຳຕໍ່ຈະເປັນຊັ້ນທີສາມເນາະ. ເຮົາຈະໄດ້ຮັບໂບນັດເນາະ, ໂບນັດຄື25,000 ກີບຕໍ່ຄູ່ເນາະ, 25,000 ກີບຕໍ່ຄູ່. ນີ້ຄືເຮົາຈະໄດ້ຮັບຈິງເນາະ 25,000 ກີບຕໍ່ຄູ່ ຕໍ່ແຕ່ລະຄູ່. ເມື່ອໃດມີຊ້າຍມີຂວາໜຶ່ງຄູ່ ຫຼືວ່າສອງຄົນ ສອງຄົນ ເຮົາຈະໄດ້ຮັບ25,000 ກີບ. ເມື່ອໃດມີສອງຄົນ ເຮົາຈະໄດ້ຮັບ25,000 ກີບເນາະ ທີ່ວ່າເຮົາວາງຊ້າຍວາງຂວາເນາະ. ນີ້ຄືຕຳແໜ່ງ250,000 ແລ້ວຕຳແໜ່ງ2,500,000 ກໍຈະມີເລັກນ້ອຍເນາະ ແຕກຕ່າງກັນເລັກນ້ອຍ. ຕຳແໜ່ງ250,000ກໍເປັນຍັງມີ0.3%ຄືກັນເນາະ, ຈຳນວນ10 ຊັ້ນເນາະ. ນີ້ກໍຈະເປັນຈຳນວນ10 ຊັ້ນ. ແລ້ວຄ່າຈັບຄູ່ ຄ່າຈັບຄູ່ຕົວນີ້ຕະຫຼອດຊີວິດເລີຍເດີ, ຄ່າຈັບຄູ່ນີ້ເນາະ ໄດ້ຮັບຕະຫຼອດຊີວິດ ບໍ່ມີກຳນົດຊັ້ນເລີຍ, ຕະຫຼອດຊີວິດໄປເລື້ອຍໆເລີຍເນາະ. ນີ້ເປັນຂໍ້ດີອີກຂໍ້ໜຶ່ງເນາະ. ແລະ 0.3%ນີ້ເປັນເປົ້າໝາຍທີ່ທຸກຄົນຕ້ອງສ້າງເນາະ, ຄືເຮົາຈະໄດ້ຮັບ 0.3%ຈາກຍອດເງິນທີ່ສະມາຊິກໃຕ້ອົງກອນຂອງເຮົາເຕີມເງິນເນາະ ເປັນຈຳນວນ10 ຊັ້ນຄົນເນາະ. ເຂົາເຕີມຫຼາຍເທົ່າໃດ ເຂົາກໍຈະມາຄູນໃຫ້0.3%ແລ້ວຮັບເປັນເງິນລາຍເດືອນເນາະ. ນີ້ກໍຄືຕຳແໜ່ງ2,500,000 ເປັນຕຳແໜ່ງທີ່ໃຫຍ່ທີ່ສຸດເນາະ, ຕຳແໜ່ງໃຫຍ່ທີ່ສຸດ. ຜູ້ໃດທີ່ພ້ອມກໍສາມາດລົງໄດ້ເລີຍເນາະ. ເມື່ອລົງປຶບກໍຈະໄດ້ຮັບມູນຄ່າໂທທັນທີ500,000 ກີບເນາະ. ຮັບມູນຄ່າໂທນີ້ກໍຄືຮັບມາ ເຂົ້າມາໃນລະບົບຫ້ອງທີ່ສາມາດຕື່ມມູນຄ່າໂທໄດ້ເນາະ. ຫຼັງຈາກນັ້ນກໍເອົາໄປຕື່ມມູນຄ່າໂທໄດ້ເລີຍ, ໄປຂາຍບັດໃຫ້ຄົນອື່ນກໍໄດ້ ຫຼືວ່າເຕີມເອງກໍບໍ່ເປັນຫຍັງນະ. ແລະ ອັນທີສອງກໍຄືເຕີມ5%ທຸກຄັ້ງ ແລະ ອັນທີສາມກໍຄືໂບນັດການຕະຫຼາດ ຄືຄ່າແນະນຳ10 ຊັ້ນເນາະ. ຈະໄດ້ຫຼາຍກວ່າແລ້ວເນາະ 10 ຊັ້ນ ແລ້ວກໍຄ່າແນະນຳກໍໄດ້ຫຼາຍອີກເນາະ. ຄືຊັ້ນທີໜຶ່ງເຮົາຈະໄດ້ຮັບ250,000 ຖ້າເຮົາແນະນຳຄົນເນາະ ເຮົາເປັນຜູ້ແນະນຳ ແນະນຳປຶບ ເຮົາກໍຈະໄດ້ຮັບ250,000ຕໍ່ຄົນເນາະ. ແລ້ວຄົນຜູ້ທີ່ເຮົາແນະນຳນັ້ນ ເຂົາໄປແນະນຳຕໍ່ປຶບ ເຂົາຈະໄດ້250,000 ແຕ່ວ່າເຮົາຈະໄດ້100,000 ກີບເນາະ. ແລ້ວເຂົາແນະນຳຕໍ່ເປັນຊັ້ນ ເປັນຊັ້ນ ເປັນຊັ້ນ ເປັນຊັ້ນໄປເນາະ ເປັນຊັ້ນ ເປັນຊັ້ນໄປ. ຊັ້ນທີໜຶ່ງນີ້ຈະເປັນຊັ້ນທີ່ເຮົາແນະນຳມາເນາະ, ຊັ້ນທີໜຶ່ງນີ້ຈະເປັນຊັ້ນທີ່ເຮົາແນະນຳມາ, ແນະນຳມາຈັກຄົນກໍຢູ່ໃນຊັ້ນທີໜຶ່ງໝົດ, ແລ້ວເຂົາແນະນຳຕໍ່ຈະເປັນຊັ້ນທີສອງໝົດ, ແລ້ວພວກທີ່ເຂົາແນະນຳຕໍ່ນັ້ນໄປແນະນຳຕໍ່ອີກຈະເປັນຊັ້ນທີສາມໝົດເລີຍ, ເປັນແບບນັ້ນ ນັ້ນໄປເນາະ ໃຫ້ເຂົ້າໃຈ. ແລ້ວຄ່າບໍລິຫານທີມກໍຄືຄ່າຈັບຄູ່ກໍສູງອີກເນາະ. ຄ່າຈັບຄູ່ນີ້ກໍຈະໄດ້ຢູ່250,000ຕໍ່ຄູ່ເນາະ, 250,000ຕໍ່ຄູ່ ຄືເມື່ອໃດມີຊ້າຍຂວາ ຊ້າຍໜຶ່ງຄົນ ຂວາໜຶ່ງຄົນ ກໍຈະໄດ້ຮັບ250,000ໄປ, ເມື່ອໃດມີຊ້າຍໜຶ່ງຄົນ ຂວາໜຶ່ງຄົນ ກໍຈະໄດ້ຮັບ250,000ໄປ ແບບນີ້ເນາະ ຕະຫຼອດຊີວິດເລີຍເນາະ, ຄ່າຈັບຄູ່ຕະຫຼອດຊີວິດເລີຍ. ນີ້ພຽງແຕ່ຕົວຢ່າງຫົກຊັ້ນເນາະ, ຕົວຢ່າງຫົກຊັ້ນ ປາໂທ້ ເງິນກໍຈົນວ່ານັບບໍ່ລອດແລ້ວລະ ຄັນຖ້າວ່າແນະນຳໄດ້ເນາະ. ຄັນວ່າແນະນຳໄດ້ ຄັນວ່າແນະນຳບໍ່ໄດ້ກໍບໍ່ມີຄ່າຈັບຄູ່ໃດເນາະ. ເບິ່ງໃຫ້ເຂົ້າໃຈຢູ່ທີ່ນີ້.